ສະຫວັດດີຄັບ ພໍ່ແມ່ພີ່ນ້ອງ ລຸງປ້ານ້າອາເບິດສູ່ຜູ້ສູ່ຄົນ ພີ່ນ້ອງທາງຝັ່ງໄທ ແລະ ຝັ່ງລາວ ຫຼືວ່າຢູ່ຕ່າງປະເທດພີ່ນ້ອງ. ພີ່ນ້ອງຄັບ ມື້ນີ້ບ່າວເຕີຍຢຸດງານພີ່ນ້ອງເອີຍ ກະໄດ້ຢາກກິນປາເຜົາພີ່ນ້ອງເອີຍ. ເບິດເງິນໄປມື້ນີ້ປະມານເກືອບ 200 ບາດພີ່ນ້ອງເອີຍ. ກະຖືວ່າເປັນການລົງທຶນເນາະພີ່ນ້ອງເນາະ ເພາະວ່າຊິໃຊ້ໄປຍາວໆຫັ້ນນະພີ່ນ້ອງ. ບ່າວເຕີຍກະໄດ້ໄປຊື້ເຕົາອັ້ງໂລ້ມາ ແລ້ວກະເຫຼັກປີ້ງພີ່ນ້ອງເອີຍ ຖ່ານພ້ອມພີ່ນ້ອງ ແລ້ວກະມີກະໄຟແຊັກນຳພີ່ນ້ອງເອີຍ ແລ້ວກະມີເກືອທຸກຢ່າງເລີຍ. ບ່າວເຕີຍຊື້ມື້ນີ້ເບິດງົບໄປ. ປ້າ ພີ່ນ້ອງເບິ່ງຂ່າຕະໄຄບັກງາມໜຶ່ງພີ່ນ້ອງເອີຍ ຜູ້ ມີໃບໝາກກີ່ຂູດນຳພ້ອມ ງາມອີ່ຫຼີພີ່ນ້ອງ. ປີ້ງປາມື້ນີ້ພີ່ນ້ອງ ປີ້ງປາໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ. ກຳລັງກໍ່ໄຟນີ້ ໄຟກຳລັງຊິເລີ່ມຕິດພີ່ນ້ອງເອີຍ. ບ່າວເຕີຍຢູ່ໃນຫໍພັກແດ່ ກະມີຄວາມລະມັດລະວັງແດ່ພີ່ນ້ອງ ກະໃຊ້ຢ່າງແບບວ່າບໍ່ໃຊ້ໄຟແຮງຫຼາຍພີ່ນ້ອງເອີຍ ແຕ່ກະຕ້ອງຄອຍເບິ່ງ ແລະກະມອດຢູ່ຕະຫຼອດເວລາເນາະພີ່ນ້ອງເນາະ. ນີ້ບ່າວເຕີຍໄດ້ເອົາປາມາເອືອບພີ່ນ້ອງ ຊິທາເກືອໃສ່ພີ່ນ້ອງເອີຍ. ຫົວສີໄຄນີ້ບ່າວເຕີຍບໍ່ໄດ້ຫັ່ນເດີພີ່ນ້ອງ ກະຊິຂໍບິດໆ ເພາະວ່າມັນຊິອອກກິ່ນຫອມກວ່າເຮົາຫັ່ນພີ່ນ້ອງເອີຍ. ບ່າວເຕີຍກະເອົາໄປລ້າງ ຫຼັງຈາກນັ້ນບ່າວເຕີຍກະທາເກືອພີ່ນ້ອງເອີຍ ແລ້ວກະເອົາຫົວສີໄຄໃສ່ໃນປາ ແລ້ວກະທາລູບໆໆໆ. ມື້ນີ້ເປັນມື້ວັນຢຸດຂອງບ່າວເຕີຍເດີພີ່ນ້ອງ ເດືອນໜຶ່ງບ່າວເຕີຍໄດ້ຢຸດສອງເທື່ອພີ່ນ້ອງເອີຍ. ກະເລີຍວ່າຢາກມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງບັນຍາກາດພີ່ນ້ອງເອີຍ. ນີ້ ບັນຍາກາດທີ່ບ່າວເຕີຍຢູ່ກະຊິປະມານນີ້ພີ່ນ້ອງເອີຍ ມີຕົ້ນໄມ້ນຳພ້ອມພີ່ນ້ອງເອີຍ ຊົມວິວນຳພ້ອມພີ່ນ້ອງເອີຍ. ເດືອນໜຶ່ງບ່າວເຕີຍໄດ້ຢຸດສອງເທື່ອພີ່ນ້ອງ. ເຫັນບໍ່ພີ່ນ້ອງ ປາດໂທ້ ຢູ່ເມືອງໄທມີແຕ່ຕຶກສູງໆ ພີ່ນ້ອງເອີຍ. ບ່າວເຕີຍອອກມາຈາກຫ່າງໄກບ້ານໄກເມືອງພີ່ນ້ອງເອີຍ ບ່າວເຕີຍຢູ່ບ້ານນອກຊົນນະບົດ ກະເລີຍແບບວ່າເປີດຫູເປີດຕາພີ່ນ້ອງເອີຍ. ກະຖືວ່າເປັນປະສົບການຄັ້ງຍິ່ງໃຫຍ່ເດີພີ່ນ້ອງເອີຍ ບ່າວເຕີຍໄດ້ຂຶ້ນມາເຮັດງານຢູ່ໄທເນາະພີ່ນ້ອງເນາະ ເພາະວ່າໄດ້ອອກຈາກຄອບຄົວເນາະພີ່ນ້ອງ ອອກມາຫາເງິນພີ່ນ້ອງເອີຍ. ເພາະວ່າຢູ່ບ້ານບ່າວເຕີຍກະຈັກຊິໄປຫາເງິນຢູ່ໃສເນາະພີ່ນ້ອງເນາະ. ບ່າວເຕີຍເຄີຍໄປເຮັດງານຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ບໍ່ວ່າເຮັດງານປະສົມປູນ ແບກຫາມສາມລໍ້ພີ່ນ້ອງເອີຍ ຂາຍທຸກສິ່ງທຸກຢ່າງ ແຕ່ວ່າມັນກະຍັງບໍ່ປະສົບຄວາມສຳເລັດ. ບ່າວເຕີຍເລີຍຕັດສິນໃຈຂຶ້ນມາເຮັດງານຢູ່ໄທຫັ້ນແຫຼະພີ່ນ້ອງ ກະເລີຍຄິດວ່າມັນເປັນການທີ່ວ່າບ່າວເຕີຍແບບວ່າຖະໜັດຢູ່ຫັ້ນນະພີ່ນ້ອງ ຫາເງິນໃຊ້ຊີວິດປະຈຳວັນໄປ ແລ້ວກະຝາກເງິນມາໃຫ້ພໍ່ຜູ້ຢູ່ບ້ານພີ່ນ້ອງເອີຍ. ບ່າວເຕີຍກະມາຢູ່ພີ້ກະພະຍາຍາມເຕັມທີ່ຫັ້ນແຫຼະພີ່ນ້ອງເນາະ ເພາະວ່າເພິ່ນກະຄອຍຖ້າລູກຫັ້ນແຫຼະພີ່ນ້ອງ ຜູ້ທີ່ມາເຮັດງານຢູ່ໄກພີ່ນ້ອງເອີຍ ຈາກບ້ານໄກເມືອງ. ນີ້ພີ່ນ້ອງເອີຍ ມາໆ ມາເບິ່ງນຳກັນນີ້ ມັນຕິດພີ່ນ້ອງເອີຍ ລືມໄປພີ່ນ້ອງເອີຍ. ບ່າວເຕີຍລືມບອກແມ່ຄ້າວ່າບໍ່ຕ້ອງເອົາເກັບມັນອອກ ແຕ່ເສຍດາຍພີ່ນ້ອງເອີຍ ມັນຕິດ ຢາກລຳໄປນິດໜຶ່ງພີ່ນ້ອງເອີຍ. ກະຢ່າດອກເນາະພີ່ນ້ອງເນາະ ເປັນຈັ່ງໃດກະ ບ່າວເຕີຍຖືວ່າດີໃຈເດ້ພີ່ນ້ອງເອີຍ ໄດ້ປະສົບຄວາມສຳເລັດແບບນີ້ກະໄດ້. ບ່າວເຕີຍເຮັດຫຍັງທີ່ວ່າເຮັດເລັກໆນ້ອຍໆກະໂຄດດີໃຈເລີຍ ເພາະວ່າເຮັດດ້ວຍລົງມືດ້ວຍຕົວເອງເຮັດພີ່ນ້ອງເອີຍ. ນີ້ບ່າວເຕີຍກະຊິນັ່ງປະຄອງຊອມເບິ່ງເນາະພີ່ນ້ອງເນາະ ຢ້ານໄຟມັນປິວໄປທົ່ວທີບພີ່ນ້ອງເອີຍ ເພາະວ່າບ່າວເຕີຍກະຄວນລະມັດລະວັງບໍ່ໃຫ້ໄຟມັນແຮງ ນີ້ພີ່ນ້ອງ. ຄອຍສ່ອງເບິ່ງ ຄອຍຈອບເບິ່ງເລື້ອຍໆ ພີ່ນ້ອງເອີຍ. ບ່າວເຕີຍນະບໍ່ມີເຫຼັກຄີບພີ່ນ້ອງ ກະເລີຍໃຊ້ມີດຕັດ ຫຼືວ່າກັນໄກຫັ້ນແຫຼະພີ່ນ້ອງ ຄີບຖ່ານອອກ ໄຟມັນຢາກແຮງໄປ ມັນໄໝ້ແລ້ວໄປເຄິ່ງໜຶ່ງພີ່ນ້ອງເອີຍ ໄໝ້ໄປຝັ່ງໜຶ່ງແລ້ວ. ບ່າວເຕີຍກະເລີຍຕັດສິນໃຈນຳຖ້ວຍມາ ແລ້ວກະເອົາໃສ່ນ້ຳ ແລ້ວກະເອົາຖ່ານໄຟມາຈຸ່ມໆໆ ພີ່ນ້ອງເອີຍ ທີ່ວາງລົງຢູ່ ກະຄືບ່າວເຕີຍມັນໄດ້ມອດໄປແລ້ວເນາະພີ່ນ້ອງເນາະ ເຫຼືອແຕ່ໃນເຕົາ ພະຍາຍາມໃຫ້ມັນໄດ້ທີ່ສຸດພີ່ນ້ອງ. ບ່າວເຕີຍກະເລີຍໄດ້ໄປຄີບຖ່ານອອກພີ່ນ້ອງເອີຍ ເພາະວ່າໄຟມັນເລີ່ມແຮງໂພດພີ່ນ້ອງ. ບ່າວເຕີຍກະໄດ້ຄີບຖ່ານມາອອກ ແລ້ວກະມາໃສ່ນ້ຳພີ່ນ້ອງເອີຍ ໃສ່ນ້ຳແລ້ວກະມອດໄວ້ໃຫ້ມັນດີທີ່ສຸດ. ປ້າ ພີ່ນ້ອງ ນີ້ ເບິ່ງໆ ບ່າວເຕີຍບໍ່ມີເຫຼັກປີ້ງ ໃຊ້ກັນໄກ ຫຼືວ່າມີດຕັດຫັ້ນແຫຼະພີ່ນ້ອງ ໄດ້ໜີບເອົາ ຕິດເບິດພີ່ນ້ອງເອີຍ ແຕ່ເສຍດາຍຄັກເສຍດາຍແດ່. ທາເກືອໃສ່ໜ້ອຍໜຶ່ງພີ່ນ້ອງເອີຍ ເພື່ອຄວາມເຕີມລົດຊາດມັນຢາກຈືດໄປໜ້ອຍໜຶ່ງ. ບ່າວເຕີຍກະເປັນຄົນມັກທີ່ວ່າກິນເຄັມໜ້ອຍໜຶ່ງ. ນີ້ ມາໆໆ ພີ່ນ້ອງ ນີ້ກະເລີ່ມສຸກແລ້ວພີ່ນ້ອງ. ບ່າວເຕີຍກະຊິເອົາໃສ່ຖາດ ແລ້ວກະມີຜັກເນາະພີ່ນ້ອງເນາະ ບ່າວເຕີຍຊື້ມາມື້ນີ້ກະໄດ້ ມາກິນກັບພີ່ນ້ອງ. ນີ້ ເທໃສ່ຖາດເລີຍພີ່ນ້ອງ ມາກິນໃຫ້ພີ່ໃຫ້ນ້ອງເບິ່ງກ່ອນພີ່ນ້ອງ. ມາໆໆ ພີ່ນ້ອງ ມາໆ ປາດຕິໂທ້ພີ່ນ້ອງ ເປັນຈັ່ງໃດພີ່ນ້ອງ ເບິດໄປເລີຍເຄິ່ງໜຶ່ງພີ່ນ້ອງເອີຍ. ກະຢ່າດອກພີ່ນ້ອງເອີຍ ບ່າວເຕີຍກະຊິໄດ້ເກັບເອົາມາໃສ່ຄືເກົ່າ ແຕ່ວ່າກະຊິພາພີ່ພານ້ອງມາກິນເບິ່ງນຳກ່ອນພຸ້ນ. ມາພີ່ນ້ອງ ມາຟັງສຽງບ່າວເຕີຍກິນນຳກັນພີ່ນ້ອງ ມື້ນີ້ມາເດີພີ່ນ້ອງ ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທ ຫຼືວ່າຝັ່ງລາວ ຫຼືວ່າຢູ່ຕ່າງປະເທດພີ່ນ້ອງ ມາຟັງສຽງເບິ່ງວ່າບ່າວເຕີຍກິນແຊບປານໃດພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ.